ເບິ່ງເພິ່ນຫຼົກຫຍ້າຖອນຫຍ້າຍາມແລງ ກົດຜັກ. ຜັກເຈົ້າງາມເນາະ. ງາມຄືເຈົ້າຂອງ. ງາມຄືເຈົ້າຂອງ. ໃສ່ຂີ້ງົວ. ບໍ່ໄດ້ໃສ່ປຸ໋ຍບໍ່ນີ້? ບໍ່. ໃສ່ຂີ້ງົວເນາະ. ໃສ່ຂີ້ງົວ. ຜັກທຳມະຊາດ. ອໍແກນິກ ພີ່ນ້ອງ ອໍແກນິກ. ເພິ່ນຫົດຜັກ ບັນຍາກາດຍາມແລງ ຕາມວິຖີຊີວິດເພິ່ນຊາວລາວຊົນນະບົດ. ແມ່ນ. ເພິ່ນດຸຂະຫຍັນ. ປູກເອງກິນເອງ. ຈະເປັນ ປູກຂາຍບໍ່? ແມ່ນ ປູກກິນແດ່ ປູກຂາຍແດ່. ປູກຂາຍ. ຂາຍ. ຜັກງາມເດ້ທຸກຄົນ. ແມ່ນ. ຜັກອີ່ສັງເຂົາເອີ້ນໂຕນີ້? ຜັກກາດ ຜັກກາດຂິວ. ຜັກກາດຂິວ. ໂອ້ ຜັກອັນນີ້ບໍ່ ໂຕຂິວໆ ຄືກັບອັນນັ້ນ ແຈ່ວວາຊາບິຫັ້ນ. ແມ່ນ. ແມ່ນບໍ່? ແມ່ນ. ຜັກອັນນີ້ທຸກຄົນ ເວລາເຮົາກິນມັນຈະອອກຂິວໆ ຄ້າຍໆກັບແຈ່ວອັນນັ້ນນະ. ເຮົາລະບໍ່ຈັກຊິກິນນະ. ຄ້າຍໆກັບແຈ່ວອີ່ສັງ ແຈ່ວວາຊາບິເນາະ. ແມ່ນ ຜັກອັນນີ້ແຫຼະທຸກຄົນ. ຫຍ້າກໍຂຶ້ນແລ້ວເດ້ນີ້. ຫຼົກຫຍ້າຊ່ອຍເພິ່ນກ່ອນ. ຫຍ້າແມ່ນບໍ່ ຫຍ້າຫຼືເບ້ຍນີ້? ຫຍ້າ. ຫຼົກຫຍ້າຊ່ອຍເພິ່ນກ່ອນພີ່ນ້ອງ. ຫົດຜັກໄປນຳ ຫຼົກຫຍ້າໄປນຳເນາະ ເພາະວ່າຈັກໜ່ອຍຫຍ້າມັນຖ້ວມນີ້ ຜັກມັນ ອັນນັ້ນມັນບໍ່ງາມຫັ້ນນະເນາະ ກໍເລີຍຫຼົກໄປນຳ. ຫຼົກກ່ອນ ບໍ່ອັນນັ້ນກໍໄດ້. ບໍ່ຢາກໄດ້ບໍ່ລູກເຂີຍມາຫົດຜັກຊ່ອຍ? ບໍ່ແມ່ນ ມາຫຼົກຫຍ້າຊ່ອຍ. ຢາກໄດ້ນະ. ດຽວຊິແຈກເຟສໃຫ້ FC ເພິ່ນເດີ. ບໍ່ຮູ້ວ່າເພິ່ນມີຈັກເຟສ ມີຫຼາຍເຟສບໍ່? ບໍ່ ເຟສດຽວ. ເຟສດຽວ ແມ່ນບໍ່? ຕົວະ FC ໄປຈັກ ໃຊ້ເຟສດຽວ ແລ້ວຈັ່ງ ຊິເວົ້າແຕ່ແຈກໃຫ້ FC FC ຊິເອົາຢູ່ບໍ່? ແມ່ນ ໂອ້ຍ FC ບໍ່ເອົາກໍບ່າວເລ່ຊິເອົາເອງເນາະ. ບ່າວເລ່ມີເມຍເດ້. ໜ້າຊິຖືກສະເປັກ FC ເນາະ. ຖ້າສົນໃຈກໍຄອມເມັນໄດ້ເດີ ທັກມາຫາບ່າວເລ່ກໍໄດ້. ຊິເອົາເຟສ ເອົາລາຍ ເອົາ ນ້ອງກໍຫຼິ້ນລາຍບໍ່? ຫຼິ້ນລາຍ. ຫຼິ້ນບໍ່? ລາຍກໍຫຼິ້ນບໍ່? ເຟສນີ້ຫຼິ້ນ. ມີລາຍ ມີເຟສ. ບໍ່ໄດ້ສູ້ຫຼິ້ນ. ໂອ້ ຫຼິ້ນແຕ່ລາຍອີກ. ແມ່ນ. ໂອ້ ໂຢ ມັກຫຼິ້ນລາຍອີກເດ້ເພິ່ນພີ່ນ້ອງ. ຂີ້ດື້ເນາະ. ມັກຫຼິ້ນລາຍ ດີໆໆ ເພາະ FC ສ່ວນຫຼາຍກໍຫຼິ້ນລາຍ. FC ລາຍ ຫຼິ້ນເຟສ. ຫຼິ້ນລາຍ ສະບາຍ ທັກຫາກໍສະບາຍ. ແມ່ນ. ດຽວຊິເອົາ ID ລາຍເພິ່ນໃຫ້ ຖ້າ FC ສົນໃຈ ເພິ່ນກະຂະຫຍັນດຸ. ດຸ ດຸ ບໍ່ແມ່ນດຸຮ້າຍເດ້. ແມ່ນ ດຸ ດຸ ແບບວ່າດຸນີ້ຂະຫຍັນເນາະ. ຂະຫຍັນນີ້ ພາສາໄທຈະວ່າຂະຫຍັນ ພາສາລາວຈະວ່າດຸ. ດຸໝັ່ນ. ຖ້າວ່າພາສາໄທວ່າດຸ ພາສາ ບໍ່ແມ່ນດຸນີ້ ທາງອີ່ສັງແຫຼະ ງົງນະ ບໍ່ຈັກຊິເວົ້າກັນ ບໍ່ຮູ້ປານໃດ. ນີ້ເຮືອນເພິ່ນ ຄ່ຳແລ້ວທຸກຄົນ. ມັນກໍຢູ່ຕິດກັບທາງແດ່ເນາະ ມີສຽງລົດແດ່ໜ້ອຍໜຶ່ງ. ງາມເດ້ຜັກເພິ່ນ ຜັກກາດອັນນີ້ ຜັກກາດຂິວ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ຍັງ ມາຫົດຜັກກ່ອນ. ຫົດຜັກກ່ອນ ໜຶ້ງເຂົ້າມັນບໍ່ຍາກເນາະ ຫົດຜັກມັນຍາກກວ່າ. ມັນຍາກບ່ອນໃດ? ຍາກແຫຼະຫົດຜັກ. ໜຶ້ງເຂົ້ານີ້ໜຶ້ງແລ້ວກໍຄ້າງໄວ້. ຍັງດັງຟືນບໍ່ເຈົ້າ ຫຼືດັງຖ່ານ? ດັງຟືນ. ຍັງດັງຟືນອີກ. ໄປຕັດຟືນຢູ່ໃສ? ຢູ່ພູ. ໂອ້ຍ ແຖວພູແຖວຜາພຸ້ນ. ແຄ່ແນ່ແລ້ວມີລົດຕັອກໆ ຂຶ້ນລົດຕັອກໆຢູ່ ມີຢູ່. ໃກ້ຈະມີລົດອີແຕັກໄປເນາະ. ແມ່ນ ລົດອີແຕນ. ອີແຕນ ລົດວີໂກ້ຄໍຍາວ. ວີໂກ້ຄໍຍາວ. ຢາກໄດ້ບໍ່ວີໂກ້ຄໍສັ້ນ? ຢາກໄດ້. ວີໂກ້ຄໍສັ້ນ. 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 ເອົ້າ ມີພວງມາໄລອັນນີ້ ວີໂກ້ຄໍຍາວ ກຳລຽບເອົາ. ວີໂກ້ຄໍສັ້ນ. ແມ່ນ ອັນນັ້ນອີ່ຫຍັງ? ໄປເບິ່ງນ້ອງເພິ່ນຫົດຜັກອີກພີ່ນ້ອງ. ຄ່ອຍໆຫົດ ຄ່ອຍໆຫຼົກຫຍ້າຫຼົກຕອງໄປ. ເຮົານີ້ລົບກວນນ້ອງ ນ້ອງຊິຫົດຜັກ ບໍ່ຈັກຊິຫົດ. ແມ່ນ. ແຈ່ມພີ່ນ້ອງ ແຈ່ມສາວໂສດພີ່ນ້ອງເອີຍ. ສວຍ ສວຍ ຍິ້ມງາມ ບໍ່ຂີ້ຄຸຍເດ້. ແມ່ນ ເພິ່ນບໍ່ຂີ້ຄຸຍ ອັດທະຍາໄສດີເດ້. ແມ່ນ. ເພິ່ນເວົ້າຈາມ່ວນ. ບາງທີໄດ້ຜົວ ບາງທີລາວດ່າກໍມີ ບໍ່ຮູ້ອັນນີ້ເນາະ. ແມ່ນ ເປັນຄົນດຸບໍ່ຈັກ ໄດ້ຜົວເປັນຄົນດຸ. ດຸນີ້ ດຸອັນນັ້ນ ດຸເຮັດວຽກເດ້ພີ່ນ້ອງ ບໍ່ແມ່ນດຸຮ້າຍເດ້. ວຽກຫຍັງ ກາງວັນ? ເຮັດວຽກແບບເຮັດວຽກເຮືອນຊານຫັ້ນແຫຼະ ດຸ. ພາສາໄທຈະວ່າດຸນີ້ຮ້າຍນະ ມັນຕ່າງອັນນະ ສັບມັນຕ່າງກັນພີ່ນ້ອງ. ພັກກ່ອນເນາະ. ເມື່ອຍບໍ່? ພັກລົມກັນກ່ອນ. ມືກ້ອງບໍ່ມາຫົດຊ່ອຍ. ມາ ຊິຈັບກ້ອງໃຫ້. ໃຫ້ບ່າວເຈັບຫົດຊ່ອຍໄປ. ມາ ຊິຈັບກ້ອງໃຫ້. ໄປຫົດຊ່ອຍ. ເອີຍ ນະ ຄັນວ່າດຶງຊ່ອຍນີ້ ໄປແມ່ ບ່າວເຈັບໄປຊ່ອຍ ຊ່ອຍນຳ. ອາຍເພິ່ນນະ. ອ້າວ ລົກຫຍ້າກ່ອນ ລົກຫຍ້າກ່ອນ ເພິ່ນຍັງເມື່ອຍ. ເໜື່ອຍ. ເໜື່ອຍໄໝຄົນດີ? ມີພີ່ເປັນແຟນ. ຕິດລິຂະສິດໄມໄທ ບໍ່ແມ່ນໃຜ ໄມໄທ ໄມພິລົມພອນ. ຕິດລິຂະສິດໄມພິລົມພອນລະພີ່ນ້ອງ. ໄປຫົດ ຖືວ່າສຸດຍອດເດີພີ່ນ້ອງ. ເພິ່ນກໍເປັນຄົນແບບຫຸ່ນໃຫຍ່ ຄ້າຍໆກັບນ້ອງຫວານຫັ້ນແຫຼະ. ແມ່ນ. ຄ້າຍກັບນ້ອງຫວານ. ວ່າກໍໜ້າຮັກ. ເຮັດຫຍັງນ້ອງ? ເກັບຫຍ້າ ລົກຫຍ້າ. ໂອ້. ໄປໆໆ ໄປເກັບຊ່ອຍເພິ່ນ. ໄປເກັບ ໃບໄມ້. ເກັບຊ່ອຍນ້ອງເພິ່ນ. ລຳບາກດາວ. ມີບໍ່ຄ່າຈ້າງ ຄ່າເກັບ ມີບໍ່? ບໍ່ມີຄ່າຈ້າງ. ດຽວ FC ຈ້າງໃຫ້. ບໍ່ມີຄ່າຈ້າງ ແຕ່ວ່າເຮົາກໍໄດ້ຖ່າຍຄລິບນ້ອງເພິ່ນຢູ່ ໃຫ້ FC ໄດ້ເບິ່ງເນາະ. ແມ່ນ. ອາດຊິມີ FC ສົນໃຈນ້ອງເພິ່ນ ເພິ່ນກໍພ້ອມເປີດໃຈຢູ່ ຄັນບໍ່ຕິຫັ້ນນະ. ເຟສເຈົ້າເປັນພາສາລາວບໍ່? ບໍ່ແມ່ນ. ສ່ວນຫຼາຍຫຼິ້ນລາຍເນາະ. ແມ່ນ. ສ່ວນຫຼາຍເພິ່ນຫຼິ້ນແຕ່ລາຍພີ່ນ້ອງ. ເຟສລາວກໍມີ. ເຟສກໍມີຢູ່ ແຕ່ວ່າບໍ່ຊຳນານປານໃດ. ເຟສມີ ລາຍບໍ່ຊຳນານ. ບາງທີຊິໃຫ້ ID ລາຍເນາະ ID ລາຍ ເອົາ ID ລາຍ ເອົາ ບາງທີທຸກຄົນຄອມເມັນມາເດີ ຖ້າວ່າ FC ຢາກສົນໃຈເພິ່ນຫັ້ນນະ ສົນໃຈເພິ່ນ ຊ່ວຍເຫຼືອອີ່ຫຍັງກໍໄດ້ພີ່ນ້ອງ. ເພິ່ນຢາກໄດ້ສັງກະສີ ສັງກະສີຂາດແລ້ວ. ຝົນຕົກເປັນຈັ່ງໃດ ມ່ວນບໍ່? ອາບນ້ຳບໍ່ຍາມກາງຄືນ? ອາບຄູ່ຄືນຖ້າຝົນຕົກ. ອາບຄູ່ຄືນຝົນຕົກ. ເຫັນຢູ່ບໍ່ ເດືອນດາວຫຍັງກາງຄືນກໍເຫັນ. ເຫັນ. ເຫັນເດືອນດາວຜູ້ສາວຕຳເຂົ້າ. ຫົດຜັກ ແມງອັນນີ້ກໍຮ້ອງແບບເປັນຕາຢາກນອນເລີຍເນາະ ເນາະ ບ່າວເຈັບເນາະ. ແມງອີ່ຮ້ອງແງດໆໆໆ ຢາກນອນເລີຍ. ຍາມແລງມັນມັກຮ້ອງ. ໝາກມ່ວງໝາກຫຼາຍບໍ່ປີນີ້? ແມ່ນ ດອກຫຼາຍ ຄືຊິໝາກຫຼາຍຢູ່ດອກ. ຖອນຫຍ້າ ຜັກກະ ໂອ້ ຍ້ອນອັນນີ້ໄດ້ເນາະ ຍ້ອນເຮົາໃສ່ພວກຂີ້ງົວ ຂີ້ແບ້ໄດ້ ມັນຈັ່ງມີອັນນີ້ ມີຫຍ້າເກີດເນາະ. ມັນຍັງງາມນະ ຜັກນີ້ ງາມແລ້ວ. ບໍ່ໄດ້ໃສ່ປຸ໋ຍສ່ຳນີ້ກໍຖືວ່າງາມ. ແມ່ນ ແບບມັນຍັງ ແບບອີ່ຫຍັງມັນກໍຍັງນ້ອຍເນາະ. ແມ່ນ. ອີ່ຫຍັງມັນຍັງນ້ອຍ. ເບ້ຍຜັກອັນນີ້ ເບ້ຍຜັກ. ຜັກກາດຂິວຄ້າຍໆຄືກັບວາຊາບິເດ້ນີ້ ຄືກັນນະ ຄືກັບແຈ່ວວາຊາບິ. ໂອ້ຍ ເປັນໄງ? ໂອ້ ຊ່ວງ 4 ໂມງແລງ ແມງອັນນີ້ຈະມັກຮ້ອງແງນໆໆຢູ່. ສຽງລົດເຂົາເຈົ້າໜ້າຈະມາແຕ່ສວນ. ຂໍໂທດ FC ເດີ ມັນຈະມີສຽງລົບກວນໜ້ອຍໜຶ່ງ ເພາະວ່າບ້ານນ້ອງມັນກໍຢູ່ຕິດແຄມທາງແດ່. ຈາກແຄມທາງເຂົ້າມາກໍປະມານ 50 ແມັດ 50 ແມັດພີ້ນະ ໄປກັບກໍ 100 ເມັດ. ຜັກກາດຂຽວງາມ. ປ້າໂອ້ FC ມາຫຼິ້ນກໍຊິໄດ້ຖອນຜັກຊຸມນີ້ແຫຼະ ລວກຈ້ຳແຈ່ວປາແດກ ຄືນ້ອງເພິ່ນວ່າ. ເພິ່ນຍັງໃຊ້ນ້ຳສ້າງຢູ່. ຍິ້ມເລີຍນະ ບໍ່ຈັກຊິຖາມ. ແມ່ນ. ບໍ່ຈັກຊິ ຖາມວ່າຊິຖາມ ຂະໜາດເພິ່ນຍິ້ມຊື່ໆກໍຍັງງາມເລີຍພີ່ນ້ອງ ບໍ່ຕ້ອງອີ່ສັງມາກມາຍ. ຖ້າເພິ່ນຍິ້ມອີ່ຫຼີອີ່ຫຼໍ ຈັກຊິງາມສ່ຳໃດ. ມັກໃສ່ສິ້ນນະ. ແມ່ນ. ມັກໃສ່ສິ້ນ. ບໍ່ ສະເກັດນີ້ນະ. ມັກໃສ່ ເວລານອນເນາະ. ແມ່ນ. ບໍ່ເຈັບຢາກເຫັນເວລາຕອນໃສ່ຊົງຂາສັ້ນ. ສາວວານ ສາວວານລາວກໍໃສ່ແລ້ວມື້ນັ້ນ ກົດຄັກ ໜ້າຮັກດີຢູ່. ອາຍຸຈັກປີ ລືມລະ? ອາຍຸ 20 ປີ. 20 ປີ. ຄິດວ່າ 20 ປາຍ 20 ປາຍຄືອະໄລວະ? ມີ FC ເຄີຍຈະຖາມເບົາເລຢູ່ 20 ປີ. ທາງອັນນີ້ນ້ອງ ທາງຊົນເຜົ່າເຈົ້ານີ້ ເຂົາເຄີຍເອົາຜົວແບບອາຍຸຕ່ຳສຸດ ຕາມນ້ອງເຄີຍໄດ້ຍິນນີ້ ອາຍຸປະມານຈັກປີ? 18 ປີ. 11 12 ປີບໍ່ມີເນາະ 13 14 ບໍ່ມີເນາະ ແຕ່ 18 ຂຶ້ນໄປເນາະ. ແມ່ນ ຍັງໜ້ອຍຫຼາຍ. 18 ຂຶ້ນໄປພີ່ນ້ອງ ກໍຄ້າຍໆກັບທາງປະເທດເພື່ອນບ້ານຝັ່ງໄທຄືກັນພີ່ນ້ອງ. ຖ້າອາຍຸບໍ່ເຖິງ 18 ຈະບໍ່ສາມາດສ້າງຄອບຄົວໄດ້ເນາະ ຢູ່ທາງຝັ່ງໄທ ທາງບ້ານເພິ່ນຄ້າຍໆກັນພີ່ນ້ອງ. ທາງຊົນເຜົ່າກະໂຕນີ້ຂະໜາດ 13 ປີ ຕາມເຄີຍເຫັນກໍຍັງເອົາຜົວໄດ້ ບໍ່ຮູ້ວ່າເປັນຫຍັງນະ ມັນກໍອີງຕາມແຕ່ລະໝູ່ບ້ານເນາະ. ຄືນ້ອງເພິ່ນນີ້ອາຍຸ 50 ເພິ່ນຈຶ່ງວ່າຊິເອົາຜົວ 50 ປີ. ມາເບິ່ງເພິ່ນຫຼົກຫຍ້າຖອນຫຍ້າຍາມແລງ ອົດຜັກ ຜັກເພິ່ນກໍງາມ. ບໍ່ໄດ້ໄປຫຼິ້ນບໍ່ຍາມກາງຄືນ? ບໍ່ໄດ້ໄປກິນເບຍບໍ່? ບໍ່ ບໍ່ມັກໄປ. ບໍ່ມັກໄປອີກ. ອີກຢ່າງກະແຖວບ້ານນອກນີ້ອັນຕະລາຍ. ອໍ ເປັນແນວໃດ? ຢ້ານໂຈນ. ໂອ້ ໂຈນປຸ້ນໃຈ. ໂຈນຫຼາຍເດ້ ແບບນັກເລງຫຼາຍເນາະ. ແມ່ນ. ນັກເລງຫຼາຍແຖວບ້ານນອກບ້ານນາ. ອີກຢ່າງກໍບໍ່ມີຮ້ານຫຼາຍນະ. ບໍ່ມັກໄປ ບໍ່ມັກໄປທ່ຽວ. ບໍ່ ຢ້ານ. ຢ້ານເບົາເລອີກ. ຢ້ານເຈັບທ້ອງ. ໂອ້ຍ ເພິ່ນເວົ້າເປັນຕາຕະຫຼົກແທ້ທຸກຄົນ. ໂອ້ ໝາກອີ່ຫຍັງ ໝາກໄຂ່ບໍ່ເບື້ອງນະ? ແມ່ນ. ຄິດວ່າຮັບສະໝັກລູກເຂີຍມາຖອນຫຍ້າແດ່ເດີ. ກໍຢາກຮັບຢູ່ເນາະ. ແມ່ນ ຫຼົກບໍ່ເປັນກໍຊິສອນດອກ. ຊິສອນຫຼົກຫຍ້າໃຫ້. ໂອ້ຍ ຖືວ່າ ບໍ່ເປັນ ໃຜຊິເຄີຍຫຼົກຫຍ້າບໍ່ເປັນ. ໂອ້ຍ ບາງທີເຂົາບໍ່ຮູ້ເນາະ ເຂົາໄປຫຼົກເບ້ຍຜັກກໍມີເດ້. ຄົນຢູ່ໃນເມືອງຫັ້ນເດ້. ແມ່ນ. ສວນກໍຊິສອນ. ແມ່ນ. ສອນໃຫ້ອີກ. ໂດຍ ພີ່ນ້ອງເອີຍ ເບິ່ງນີ້ ສວນຜັກເພິ່ນງາມເດ້. ເພິ່ນປູກມີຈັກນານ? ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫ້າ ມີຫ້ານານ. ຫ້ານານຖືວ່າສຸດຍອດນະ. ເພິ່ນກະດຸຂະຫຍັນຕາມວິຖີຂອງສາວລາວຍາມມື້ແລງ ຫົດຜັກ ໜຶ້ງເຂົ້າໜຶ້ງນ້ຳ ເກືອເປັດເກືອໄກ່ພີ່ນ້ອງ ຕາມວິຖີຂອງເພິ່ນໃນແຕ່ລະມື້ລະວັນຫັ້ນນະເນາະ. ທາງສາວລາວບ້ານນອກບ້ານນາເຮົາ ຫົດຜັກ. ຫົດແບບປະຢັດນ້ຳເນາະ ຫົດຫຼາຍກໍຢ້ານຕາຍ. ນ້ຳເພິ່ນບໍ່ຫຼາຍ ເພາະວ່າເພິ່ນໃຊ້ນ້ຳສ້າງຫັ້ນນະ. ເຮົາໂປ່ມຫຼາຍໆ ມັນກໍບົກພີ່ນ້ອງ ອັນນັ້ນມັນຈະບໍ່ໄດ້ຄືນ້ຳແບບເຈາະຫັ້ນນະ ໃຊ້ນ້ຳສ້າງ ຄ່ອຍຫົດໄປ. ນ້ຳສ້າງນີ້ມັນກໍມີໂອກາດບົກຄືກັນບໍ່? ມີ. ນີ້ມັນກໍບົກຄືກັນ ຫັ້ນແຫຼະ ຍ້ອນ ໂປ່ມໄດ້ຄາວດຽວກໍບົກ. ມັນຍາກເນາະ. ລະວັງສິ້ນຫຼຸດເດີ້. ເພິ່ນມັກໃສ່ສິ້ນເນາະ ເປັນເອກະລັກເພິ່ນ. ເປີດພາບບັນຍາກາດມາກັບພີ້ແຫຼະ ນານສຸດທ້າຍ ເຮົາກໍຖ່າຍເປັນວັກເປັນຕອນພີ່ນ້ອງ ເພາະວ່າມັນດົນ. ແມ່ນ ຢ້ານວ່າ FC ເບື່ອ. ຖ້າວ່າ FC ຢາກໃຫ້ບ່າວເລ່ກັບບ່າວເຈັບມາເຮັດຄລິບນຳນ້ອງອີກ ຫາແນວຢູ່ແນວກິນ ງົມຫອຍໄດ້ບໍ່? ມີຫອຍບໍ່ບ້ານເຈົ້າ? ມີ ມີເນາະ. ມື້ໜ້າມື້ໃນມີເວລາເຮົາຊິມາໃໝ່ພີ່ນ້ອງ. ວິວດີເນາະ ມາໃໝ່. ມັນບໍ່ກ່ຽວກັບຍອດວິວເລີຍເດ້. ຖ້າວ່າ FC ຢາກໃຫ້ມາຫານ້ອງເພິ່ນອີກ FC ຄິດຮອດ ບ່າວເລ່ກໍຄິດຮອດ FC ກໍຄິດຮອດ ເຮົາກໍຊິມາເຮັດຄລິບອີກນຳນ້ອງເນາະ. ພັກຜ່ອນກ່ອນ ແລ້ວເລີຍ ລົມກັນກ່ອນ ລົມກັນກ່ອນ. ຊິລົມຫຍັງບ່າວເຈັບ? ກ່ຽວກັບຫຍັງ? ຮະ? ສົນທະນາກັນນີ້ແຫຼະ. ສົນທະນາ. ກໍຖືວ່າໂອເຄເດ້. ມື້ໜ້າໃຫ້ພາເພິ່ນພາໄປຫາງົມຫອຍເນາະ. ມີຫ້ວຍບໍ່ບ້ານເຈົ້າ? ມີ. ໄກເຕີບບໍ່? ໄກ. ຍ່າງເອົາເດ້ເນາະ. ແມ່ນ. ກະວ່າມີບໍ່ຫອຍ? ກະວ່າຊິໄດ້ບໍ່ຫອຍ? ມີຫອຍ. ປະເພດຫອຍຫຍັງ? ຫອຍຈູບ ຫອຍ ຫອຍຈູບ ຫອຍປາກວາງ. ສ່ວນຫຼາຍເປັນຫອຍຈູບເນາະ. ແມ່ນ. ບ່າວເລ່ມັກກິນຫອຍນະ. ກະບໍ່ ເຈັບກະເພາະ ກິນຫຼາຍບໍ່ໄດ້ ເຈັບກະເພາະ. ບ່າວເຈັບເດ້? ມັກດົມ ມັກຈູບຫອຍ ມັກດົມຫອຍ. ມື້ນັ້ນ FC ລາວຄອມເມັນໃນຄລິບ. ອໍ ແຕ່ວ່າໄປຂຸດຫອຍກັບນ້ອງວານຫັ້ນບໍ່? ແມ່ນ ແມ່ນ. ບ່າວເຈັບມັກຫອຍ. ໂອ້ຍ ສຳຫຼວດຫອຍເຂົ້າປັກ ໂຕໃດຕາຍ ໂຕໃດເນົ່າບໍ່ເນົ່າ. ອັນນີ້ກໍເປັນຊ່ວງລະດູຝົນແດ່ເນາະ ຝົນກໍຕົກແດ່ເລັກນ້ອຍພີ່ນ້ອງ. ກາເຟກໍບານ ກຽມໝາກ ແລ້ວກໍເຮັດໄຮ່ເຮັດນາ. ຖືວ່າສຸດຍອດເນາະ ດິນເພິ່ນກໍບໍ່ຫຼາຍ. ປີນີ້ຄືຊິໝາກຫຼາຍຢູ່ບໍ່ກາເຟ ກະວ່າ? ບໍ່ຫຼາຍປານໃດ ບໍ່ມີເງິນຊື້ປຸ໋ຍໃສ່. ອໍ ບໍ່ໄດ້ໃສ່ປຸ໋ຍບໍ່? ບໍ່ ໃສ່ແຕ່ຂີ້ງົວ. ຄັນໃສ່ປຸ໋ຍນີ້ມັນຈະໝາກຫຼາຍກວ່າເນາະ. ແມ່ນ. ຂອບຄຸນທຸກຄົນເດີທີ່ເຂົ້າມາຕິດຕາມຮັບຊົມເນາະ ຄລິບ ໄວ້ພົບກັນ EP ໜ້າພີ່ນ້ອງເນາະ. ຖ້າຢາກໄດ້ເຟສໄດ້ຫຍັງກໍຄືບ່າວເລ່ເວົ້າ ຕິດຕໍ່ສ່ວນຕົວເນາະ ເຮົາກໍຊິເອົາໃຫ້ເນາະ. ສຳລັບຄລິບນີ້ສະບາຍດີ ບາຍບາຍ ເມືອກ່ອນ. ບາຍບາຍ ພົບກັນ EP ໜ້າພີ່ນ້ອງເນາະ. ບາຍ ບາດນີ້ເຮົາ.